ເຫຍື່ອຂອງເຮົາກໍຄືໂຕນີ້ເນາະ ໄສ້ເດືອນເດີ. ເຫັນບໍ່ ຕາກ້ອງເຫັນບໍ່? ນີ້ໄສ້ເດືອນ ໄສ້ເດືອນເນາະ ນີ້. ປູ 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 ໂອ້ ປາພັນ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ພໍດີມື້ນີ້ຝົນຕົກແຮງ ກໍເລີຍວ່າເຮົາຊິມາຈັບປາເນາະ ຊິມາຕົກປາແບບວ່າສະໄຕແບບບູຮານບູຮານເດີເນາະ. ຄືໃນເມື່ອກ່ອນເນາະ ເຂົາບໍ່ມີເບັດນະ ບໍ່ມີຂໍ້ເບັດຫຼອກ ກໍເລີຍວ່າເຂົາຈະເອົາໄສ້ເດືອນ ແລ້ວກໍຈະເອົາໄມ້ທຳມະດານີ້ແຫຼະເນາະ ມາຕົກປາກັນເນາະເດີ. ມື້ນີ້ເຮົາຊິມາຍ້ອນຍຸກກັນເດີ. ບໍ່ແມ່ນແຕ່ຍ້ອນຍຸກ ທຸກມື້ນີ້ຢູ່ພູຢູ່ປ່າຢູ່ດອຍແບບນີ້ ເຂົາຍາມອັນໜ້ານ້ຳພຸ້ນແບບນີ້ເນາະ ເຂົາກໍຈະຕົກປາແບບນັ້ນຢູ່ແລ້ວນະທຸກຄົນເດີ. ມາເດີ ຕອນນີ້ອາມ່າກຳລັງເຮັດຢູ່. ນີ້ຄືເຫຍື່ອຂອງເຮົາກໍຄືໂຕນີ້ເນາະ ໄສ້ເດືອນເດີ. ເຫັນບໍ່ ຕາກ້ອງເຫັນບໍ່? ນີ້ໄສ້ເດືອນ ໄສ້ເດືອນເນາະ ນີ້. ແລ້ວກໍວິທີຕົວຢ່າງເນາະ ສົມມຸດເຮັດອັນນີ້ເນາະ ກໍລະນີວ່າມັນມາກິນແລ້ວນະ ເຮົາກໍໃສ່ທີ່ນີ້ເລີຍນະ. ດຽວລຸ້ນໄປນຳກັນວ່າເຮົາຊິໄດ້ຈັກໂຕເນາະ. ຕອນນີ້ອາມ່າມາທົດລອງເບິ່ງແລ້ວ ຍັງບໍ່ໄດ້ຈັກໂຕເທື່ອ. ດຽວເຮົາຊິຂຶ້ນໄປ ຄືອາມ່າບອກວ່າຕ້ອງໃຊ້ສາມໂຕເນາະ ໃຊ້ສາມໂຕ. ຄັນວ່າສີ່ໂຕກໍບໍ່ໄດ້ ສອງໂຕກໍບໍ່ໄດ້ ເຂົາຖືນະ. ຄັນວ່າເປັນຄູ່ແລ້ວບໍ່ໄດ້ເນາະ. ຄືສ່ວນຫຼາຍປາທີ່ເຮົາຊິໄດ້ກໍຄືປາພັນເນາະ ປາພັນໂຕ ປາພັນລາຍເສືອຫັ້ນນະ ເຮົາຈະໄດ້ໂຕນັ້ນເດີ. ປູກໍກິນເນາະ ປູ ຫຼືວ່າປາຄໍແມ່ນຫຍັງກໍກິນຄືກັນເນາະ. ແນະນຳໃຫ້ຕົກປາແບບນີ້ຫັ້ນນະ ຍາມໜ້າຝົນເດີ ນ້ຳຂຸ່ນໆແບບນີ້ແຫຼະນີ້. ຕອນນີ້ຝົນຕົກແຮງ ຢູ່ສວນເດີ ຢູ່ສວນ. ແມ່ບອກວ່າຖ້າຝົນຕົກແຮງແບບນີ້ຕອນແລງເນາະ ຕອນອັນພະອາທິດໃກ້ຈະຕົກດິນນະ ມັນແຮງກິນເດີ. ຄືໃກ້ໆມືດ ຄ່ຳມືດແລ້ວເຮົາໄປຕົກນະ ບາງທີກໍໄດ້ຄັ້ງລະສອງສາມໂຕກໍມີເນາະ ເພາະວ່າມັນບໍ່ແມ່ນຂໍ້ເບັດເດ້ ມັນມາຕອດຢູ່ໃສບໍ່ໄດ້ ເວລາມັນກັດແລ້ວເຂົາກໍໂຍນໃສ່ເລີຍ. ດຽວລຸ້ນໄປນຳກັນວ່າເຮົາຊິໄດ້ຈັກໂຕ. ກຳລັງບອກວິທີການຕົກປາ. ປູ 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 ປູ. ໂອ້ ໂຕແລກແລ້ວໄດ້ປູ ເຫັນບໍ່? ນີ້ ເຫັນບໍ່? ນີ້ຄືໂຕຈິງແລ້ວລະມັງ. ໄດ້ປູເສີຍ. ໄດ້ປູອີກໂຕໜຶ່ງແລ້ວ. ສ່ວນຫຼາຍມີແຕ່ປູມາກິນເວີຍ ບໍ່ມີປາພັນ ຍັງບໍ່ໄດ້ຈັກໂຕເທື່ອ. ໂອ້ ນີ້ຄື ຄືຈຳໄດ້ວ່າຕອນນ້ອຍໆເນາະ ເຄີຍໄປນຳແມ່ຢູ່ເດີ ປະມານຕອນອາຍຸ 12 ປີນະ ຕອນນີ້ກໍ 28 ແລ້ວ ຊິຮອດ 29 ປີແລ້ວ ເດືອນສິງຫານີ້ເນາະ. ຜ່ານມາຫຼາຍປີເຕີບເນາະ ເປັນກັນມາຍ້ອນຄວາມຊົງຈຳເດີພີ່ນ້ອງ. ຕຳວາດ ຈະໄດ້ຕຳວາດ. ເຫັນບໍ່? ປາພັນ ປາພັນເດີທຸກຄົນ. ນີ້ ສ່ວນຫຼາຍມັນຈະກິນເນາະ ມັນຈະມັກກິນໄສ້ເດືອນນະ ປາພັນ. ໄດ້ປູນ້ອຍ ປູນ້ອຍ. ປາພັນໃຫຍ່ທຸກຄົນ ປາພັນໃຫຍ່. ໂອ້ ຕົວໃຫຍ່ເດີທຸກຄົນ ເດີ ເອົາຍາກ ເອົາຍາກ. ປາພັນ. ແລ້ວກໍໄດ້ປາພັນຕົວໜຶ່ງ. ໄດ້ແຕ່ປູເວີຍ ເຫັນບໍ່? ມັນບໍ່ຍອມປ່ອຍເລີຍ. ເອົາ ໂອ້ ແທ້ຈິງມາ ສອງໂຕ ນີ້. ນີ້ມັນ ອາຄາ ປາພັນ ປາພັນ ຄືສ່ວນຫຼາຍປາພັນກັບປູເດີ ມັນຈະກິນເນາະ. ນີ້ຄືວິທີການຫາກິນແບບວ່າ ແບບຄົນບູຮານເລີຍ. ມາ ເມື່ອກ່ອນຢ່າງທີ່ບອກໄປເນາະ ເຂົາບໍ່ມີຄໍເບັດນະ ເຂົາກໍຈະອາໄສແບບນີ້ແຫຼະ ຫາກິນນະ ອາໄສໄສ້ເດືອນ. ໜ້າຝົນເດີ ເຂົາຈຶ່ງເຮັດແບບນີ້ເນາະ ຖ້າແມ່ນໜ້າແລ້ງກໍຊ່ອນເອົາ. ປູ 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 ປ່ອຍ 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 ປ່ອຍ. ໂອ້ ຂອງແທ້ ຂອງແທ້ເດີວ່າ. ປາພັນ ປາພັນ ນີ້ຄືພູມປັນຍາຂອງຄົນບັນພະບຸລຸດຂອງເຮົາເນາະ ທີ່ເຂົາແບບວ່າໃຊ້ສືບທອດກັນມານະ ວິທີການຈັບປາແບບງ່າຍ ສອງໂຕ. ເວລາເຮົາມາຈັບປາແບບນີ້ ເຮົາຊິບໍ່ໄດ້ເວົ້າແຮງຫັ້ນນະ. ຄືປາພວກນີ້ ຄັນບໍ່ແມ່ນຍາມນ້ຳຂຸ່ນນີ້ ມັນຊິບໍ່ກິນເດີທຸກຄົນເດີ. ນີ້ທຸກຄົນ ບໍ່ເທົ່າໃດນາທີເນາະ ປະມານ 30 ນາທີ ຊົ່ວໂມງໜຶ່ງນີ້ແຫຼະ ເຮົາກໍໄດ້ຫຼາຍເຕີບ. ໂອ້ ນີ້ ດຽວຊິໃຈປາອອກກ່ອນ. ເອົາປູໃສ່ໃນນີ້ ໜຶ່ງ ສອງ ປູ 20 ໂຕເດີ ປູນະ. ແລ້ວກໍມາພີ້ ນີ້ ຕອນນີ້ມີບັນຫາກໍຄື ກ້ອງເຮົາໄຟໝົດແລ້ວ ທຸກຄົນຕ້ອງໄດ້ຂໍອຳລາໄປກ່ອນເນາະ. ດຽວເຈີກັນໃໝ່ໃນຄລິບໜ້າທຸກຄົນ. ນີ້ ເຮົາຈະໄດ້ປາພັນ ພໍໄດ້ກິນ ພໍໄດ້ກິນ.